ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາຊິພາພີ່ນ້ອງມາເບິ່ງຝົນຕົກໃຫຍ່ເນາະ. ຝົນກຳລັງຊິຕົກ ດຽວຊິພາມາເບິ່ງສະພາບອາກາດກັນວ່າ ຝົນກຳລັງຊິມາແລ້ວ ມັນຊິຕົກແຮງສ່ຳໃດ. ໂອ້ໂຫ ໄດ້ຂ່າວວ່າພາຍຸຊິເຂົ້າ ແຕ່ບໍ່ຮູ້ວ່າຊິຕົກແຮງຂະໜາດນີ້ເນາະ. ຕອນນີ້ເມກຝົນກຳລັງມາພີ່ນ້ອງ. ຕອນນີ້ເຮົາຢູ່ຊອຍບາງແວກ 110 ເນາະ. ເມກຝົນກຳລັງມາ. ໂອ້ ຝົນຊິຕົກແຮງ ກຳລັງຕາກຜ້າໄວ້ ຜ້າຍັງບໍ່ທັນແຫ້ງຊ້ຳ. ມື້ນີ້ເປັນມື້ວັນຢຸດຂອງເຮົາເນາະ ເປັນມື້ວັນຢຸດ ກະຊັກຜ້າຕາກໄວ້ ແຕ່ຝົນຊິຕົກ. ໂອ້ ຝົນຕົກແບບນີ້ຄິດຮອດບ້ານເດ້ພີ່ນ້ອງເອີຍ ຄິດຮອດບ້ານເດ້. ເນື່ອງຈາກວ່າຖ້າຢູ່ບ້ານເຮົາກະຊິແບບວ່າ ຊ່ວງນີ້ຊິເປັນຊ່ວງໜ້າຝົນ ຊ່ວງທຳນາເນາະ ເພາະວ່າແຖວບ້ານນອກເຮົາ ເຂົາກະຊິ ອາຊີບກະຄືເຮັດໄຮ່ເຮັດນາເປັນອາຊີບເນາະ ແຕ່ກະບໍ່ໄດ້ເຮັດຂາຍເຂົ້າດອກພີ່ນ້ອງ ຊິເຮັດແບບວ່າເກັບໄວ້ກິນນະ. ໂອ້ ຕອນນີ້ລົມແຮງແຮງ ລົມແຮງຫຼາຍພີ່ນ້ອງ. ດຽວຊິໃຫ້ເບິ່ງ ທ້ອງຟ້າຄຶ້ມເບິດແຖວນັ້ນ ຄຶ້ມ ເຫັນບໍ່? ຄຶ້ມແຮງອະ ໜ້າຊິຕົກແຮງນະມື້ນີ້. ນ້ຳຄືຊິບໍ່ຖ້ວມດອກຕິເນາະ ຢ້ານຢ່າງດຽວນີ້ແຫຼະ ຢ້ານນ້ຳຖ້ວມພີ່ນ້ອງເອີຍ. ຖ້າເປັນຢູ່ບ້ານນີ້ເຂົາກະຊິເຮັດໄຮ່ເຮັດນາເນາະ ເຮັດໄຮ່ເຮັດນາ ເນື່ອງຈາກວ່າຢູ່ບ້ານເຮົາສ່ວນມາກຊິເປັນລະດູທຳນາ. ບາງຄົນກະ ສ່ວນມາກເນາະ ຄົນລາວທີ່ຢູ່ລາວເຂົາກະຊິແບບລຳເອົາ ລຳມືເນາະ ບໍ່ແມ່ນຢອດ ແລ້ວກະບໍ່ໄດ້ຢອດ ແລ້ວກະບໍ່ໄດ້ຫວ່ານເນາະ ເພາະວ່າເຂົາເຮັດ. ໂອ້ຍ ລົມແຮງອີ່ຫຼີພີ່ນ້ອງເອີຍ. ເພາະວ່າຄົນລາວຢູ່ລາວອະ ເຂົາເຮັດນາ ເຂົາເຮັດແຄ່ແບບວ່າແຄ່ເກັບໄວ້ກິນນະ ແຄ່ເກັບໄວ້ກິນ ແບບສ່ວນມາກເຂົາຊິບໍ່ໄດ້ເຮັດຂາຍເນາະ ສ່ວນໜ້ອຍທີ່ຊິເຮັດຂາຍ ຖ້າເປັນຊາວບ້ານທົ່ວໄປ ສ່ວນໜ້ອຍຊິເຮັດຂາຍ ສ່ວນຫຼາຍຊິເຮັດໄວ້ກິນ. ອູ້ ລົມແຮງພີ່ນ້ອງ. ກ້ອງບ່າວບອນຈົນສັ່ນນະ ນີ້ຊິໃຫ້ເບິ່ງ. ຕອນນີ້ເຮົານັ່ງຢູ່ໜ້າຫ້ອງແລ້ວພີ່ນ້ອງ ນັ່ງຢູ່ໜ້າຫ້ອງ ແຕ່ລົມແຮງຫຼາຍ ສຽງມາວູວູວູເລີຍ. ໜ້າຊິໄດ້ກັບເຂົ້າໄປຢູ່ໃນຫ້ອງແລ້ວແຫຼະ ຝົນກະເລີ່ມມາແລ້ວ. ເຮີ້ຍ ຝົນຕົກ. ຕອນນີ້ຝົນຕົກ ດີນະ ແຕ່ເປັນມື້ວັນຢຸດພີ່ນ້ອງ ຖ້າບໍ່ແມ່ນມື້ວັນຢຸດນີ້ ໂອ້ໂຫ ເຮັດວຽກລຳບາກເດ້ ເພາະວ່າລູກຄ້າເຂົ້າເນາະ. ຕົກແລ້ວພີ່ນ້ອງ ຝົນຕົກແຮງເລີຍ. ເມື່ອກ່ອນນະ ໄປເຮັດງານນະ ຝົນຕົກແບບນີ້ແຫຼະ ເຫັນບໍ່ ເຫັນບໍ່ ອັນນະ ມັນປິວມາເລີຍ ເພາະວ່າລົມມັນມາ ລົມມາແລ້ວມັນມາຕາມ ແບບເປັນຄອງຫັ້ນນະ ມາ ມັນເລີຍເຮັດໃຫ້ແບບລົມແຮງ. ຕອນນີ້ຝົນຕົກແຮງເລີຍ. ຄລິບນີ້ກໍບໍ່ມີສາລະເນາະພີ່ນ້ອງ ແຄ່ມາຖ່າຍບັນຍາກາດໃຫ້ເບິ່ງ ບໍ່ຄ່ອຍມີສາລະ. ຖ່າຍບັນຍາກາດ. ວັນຢຸດຂອງແຕ່ລະຄົນກະນອນຢູ່ຫ້ອງໃຜຫ້ອງມັນເນາະ. ສ່ວນຫຼາຍຄົນລາວທີ່ມາເຮັດວຽກໃນປະເທດໄທນີ້ ເພິ່ນຊິບໍ່ຄ່ອຍ ໜ້າຊິເປັນບາງຄົນນະ ແຕ່ສ່ວນບ່າວບອນນີ້ຊິບໍ່ຄ່ອຍອອກໄປຂ້າງນອກເລີຍນະ ເພາະວ່າອອກໄປຂ້າງນອກມັນເຮັດໃຫ້ເຮົາແບບ ເກັບເງິນບໍ່ຄ່ອຍໄດ້ເນາະ. ເປົ້າໝາຍເຮົາຄືຂ້າມນ້ຳຂອງມາເພື່ອມາເກັບເງິນເນາະພີ່ນ້ອງ ມາຫາເງິນເພື່ອເປັນຕົ້ນທຶນ ແລ້ວເຮົາກໍກັບເມືອຄ້າຂາຍຢູ່ບ້ານເນາະ. ຄວາມຄິດເຮົາປະມານນີ້ເນາະ. ຕັ້ງເປົ້າໝາຍໄວ້ວ່າມາເຮັດງານຢູ່ໃນປະເທດໄທນີ້ປະມານ 5 ປີເນາະ ໜ້າຊິໄດ້ຄົບ ໜ້າຊິໄດ້ແບບວ່າ ເປົ້າໝາຍເຮົາໜ້າຊິໄດ້ຕາມເປົ້າ ເພາະວ່າຖ້າເຮົາເກັບເງິນສອງຄົນ ເຮົາກໍຊິໄດ້ຕາມເປົ້າພີ່ນ້ອງ. ເຮົາມີເປົ້າໝາຍໄວ້ຢ່າງຊັດເຈນ. ໂອ້ ລົມແຮງອີ່ຫຼີພີ່ນ້ອງເອີຍ. ຝົນເດ້ ສາດມາຮອດພີ້ ຝົນ. ຝົນສາດມາແຮງຂະໜາດເດ້ ນ້ຳມາແລ້ວ ນ້ຳເລີ່ມມາແລ້ວພີ່ນ້ອງ ນ້ຳເລີ່ມມາແລ້ວ. ມື້ນີ້ຮູ້ສຶກວ່າຝົນຕົກແຮງອີ່ຫຼີໃນຮອບຫຼາຍວັນທີ່ຜ່ານມາ. ບາງຫ້ອງກໍສາດເຂົ້າຫ້ອງເດ້ ແຕ່ຫ້ອງເຮົາໃຄແນ່ນີ້ ທີ່ມີເຮືອນ ທີ່ມີບ້ານຫຼັງນີ້ປິດ ບັງໄວ້ ຖ້າບໍ່ຊັ້ນນະ ສາດເຂົ້າຫ້ອງບໍ່ໄດ້. ມີສອງຫ້ອງອະ ສອງຫ້ອງແບບຫ້ອງເພື່ອນຮ່ວມງານນະ ທີ່ບ້ານຫຼັງນີ້ບໍ່ໄດ້ປິດໄວ້ພີ່ນ້ອງ. ຖ້າວ່າບໍ່ໄດ້ປິດໄວ້ນີ້ ແບບເວລາຝົນມາເນາະ ມັນຊິສາດເຂົ້າໜ້າຫ້ອງເລີຍ. ອັນນີ້ໃຄແນ່ທີ່ຫ້ອງເຮົານີ້ຊິມີບານປິດໄວ້. ຕອນນີ້ລົມກໍຄ່ອນຂ້າງແຮງ ນ້ຳເລີ່ມມາແລ້ວພີ່ນ້ອງເອີຍ ນ້ຳ. ຊິຫາເລີ່ມເຂົ້າໃນຫ້ອງແລ້ວລະ. ທັງລົມທັງຝົນແຮງ. ໂອ້ ແຮງກັນເດ້ພີ່ນ້ອງເອີຍ. ໂອ້ ແຮງ ແຮງ ແຮງແບບແຮງອີ່ຫຼີເນາະ. ແຕ່ບັນຍາກາດ ຮູ້ສຶກວ່າບັນຍາກາດດີ ເຢັນດີອະ. ໂອ້ຍ ສະໜັດເລີຍປາມ ສະໜັດ. ບັນຍາກາດດີຂະໜາດ ເລີ່ມຊິນອນ. ຫ້ອງເຈົ້ານ້ຳຊິຖ້ວມບໍ່ຈັກນີ້. ດຽວເອົາຂຶ້ນກ່ອນພີ່ນ້ອງ ດຽວນ້ຳມັນຊິຖ້ວມ. ນ້ຳຫຼາຍປານນີ້ ຖ້ວມແນ່ນອນ. ອັນນັ້ນກໍສ້າງຂາຍຄືເກົ່າ. ຝົນຕົກແບບນີ້ຄິດຮອດບ້ານ. ແລ້ວຊິໄປໃຫ້ຖ່າຍອີກມຸມໜຶ່ງໃຫ້ເບິ່ງ. ເອົາພີ່ນ້ອງ ຊັກເກີບໄວ້. ເກືອບັກຄູເຈົ້າກໍຕົກແລ້ວເຮີ້ຍ ເກືອບັກຄູ ບໍ່ຕົກໃສ່ເນາະ. ຝົນຕົກທີ່ໜ້າຕ່າງ ຝົນຕົກທີ່ໜ້າຕ່າງ. ຕົກ ບັນຍາກາດດີ ຕອນຍາມຝົນ ມັກລະດູຝົນຕອນນີ້ແຫຼະ. ສະໄໝກ່ອນໄປຕັດໄມ້ເນາະ ສະໄໝຕອນທີ່ເລີ່ມອາຍຸ 17 18 ອາຊີບຂອງເຮົາຢູ່ບ້ານກໍຄືຕັດໄມ້ພີ່ນ້ອງ ຕັດໄມ້. ກ່ອນຊິມາເຮັດງານໃນປະເທດໄທນີ້ ຕັດໄມ້ ຝົນຕົກຈັ່ງຊີ້ເດ້ ໄປກັບພໍ່ສອງຄົນ. ຊ່ວງນັ້ນນະ ໄປໄກແຫຼະພີ່ນ້ອງ ໄປໄກແຮງ ນອນປ່າບໍ່ໄດ້ ຂ້າມມາບໍ່ໄດ້ສາມມື້ສີ່ມື້ ຝົນຕົກແຮງ ຂ້າມຫ້ວຍບໍ່ໄດ້. ສຳລັບຄລິບນີ້ກໍຈົບພຽງເທົ່ານີ້ນະພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ສຳລັບຄລິບນີ້ລາໄປກ່ອນ ສະບາຍດີ ສະຫວັດດີຄັບ ບາຍບາຍ.